ເບິ່ງພີ່ນ້ອງເອີຍ ກະຈ່ອຍແຮງອີ່ຫຼີເນາະ. ນີ້ແຫຼະພີ່ນ້ອງ ເບິ່ງກະ ໂອ້ ຈ່ອຍແຮງພີ່ນ້ອງເອີຍ. ເອີ ຊິອອກເບິ່ງເລີຍ. ເພິ່ນກໍບໍ່ໄດ້ກິນເຂົ້າກິນນ້ຳ ຈ່ອຍແຮງ ສີ່ມື້ນີ້ແລ້ວເນາະ ໃຊ່. ໂດຍ. ເພິ່ນບໍ່ໄດ້ກິນເຂົ້າພີ່ນ້ອງ. ນີ້ ນ້ຳກິນຢູ່. ນີ້ກໍຍັງຖາມວ່າບໍ່ຢາກກິນເລີຍເຂົ້າ ລຸກກໍບໍ່ໄດ້ແລ້ວດຽວນີ້ພີ່ນ້ອງ. ບໍ່ມີຮອດເລືອດນ້ອຍນີ້ ນີ້ເລືອດຂາວໝົດ ນີ້ຂາວໝົດ ນີ້ ບໍ່ມີຮອດເລືອດເລີຍ. ຈ່ອຍແຮງ. ໃສ່ເລືອດບໍ່? ອາຈານເອົາໄປ ວ່າ ບໍ່ຢາກກິນເລີຍເຂົ້າ. ຖາມເພິ່ນກໍຢາກຫາຍນີ້ແຫຼະເນາະ. ເອົາ ເປີດຄລິບເປີດພາບມາ ບັດນີ້ກໍຢູ່ເຮືອນຢູ່ຊານເດີ ພໍ່ແມ່ພີ່ນ້ອງນະ. ຫຼັງຈາກທີ່ເຮົາເຂົ້າມາຖ່າຍເຮືອນນ້ອງຕຸດການ ກະມີຊ່າງເພິ່ນວ່າຕະປູໝົດເດ້ພີ່ນ້ອງ. ກະມີແຕ່ວ່າບ່າວບຸນທົງກະຊິໄປຊື້ຕະປູຢູ່ໜ້າບ້ານດົງນີ້ແຫຼະພີ່ນ້ອງ. ກຳລັງຊິເດີນທາງໄປບ້ານດົງກ່ອນ. ຫຼັງຈາກທີ່ໄປບ້ານດົງກ່ອນ ຈັກໜ້ອຍເຮົາກະຊິໄປເຊໂປນຄືເກົ່າ ໄປສັກຢານ້ອງນຸດດາເນາະ ເພາະວ່າເພິ່ນບໍ່ສະບາຍພີ່ນ້ອງເອີຍ. ເຈັບທ້ອງຕັ້ງແຕ່ຄືນນີ້ ກະຕອນນີ້ກໍຍັງບໍ່ເຊົາເນາະ ກະເລີຍຊິພາເພິ່ນໄປໂຮງໝໍກ່ອນພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ເອົາ ໄປ ບາດນີ້ ເປີດພາບມາ ບາດນີ້ກະຮອດບ້ານດົງ ໄປຊື້ເຫຼັກຕະປູກ່ອນພີ່ນ້ອງ ເພາະວ່າເຫຼັກຕະປູໝົດແລ້ວ. ຊ່າງເພິ່ນວ່າເຫຼັກຕະປູໝົດເນາະ ກະຊິຊື້ເຫຼັກຕະປູ 10 ນີ້ແຫຼະພີ່ນ້ອງ. ຊິຖາມເພິ່ນວ່າໂລເທົ່າໃດເນາະ ຊື້ 3 ໂລ. ຕະປູ 10 ໂລເທົ່າໃດ? 10 30 ພັນ 35 ຕະປູ 30 ຕະປູ 10 ເອົາ 3 ໂລ ໂລເທົ່າໃດເກາະ? ໂລໜຶ່ງ 30 ພັນເນາະ ລາ 35 ມາລາຍ 30 ເດີ. ໂອເຄ ເອົາ 3 ໂລເດີ. ຕະປູ 10 ເນາະ. ແມ່ນ. ໂອເຄ. 3 ໂລ ດີ 90 ເນາະ. ເອີ ແມ່ນ. 90 ພັນ. ຕະປູເພິ່ນກະວ່າໝົດ ກະມີແຕ່ວ່າບ່າວບຸນຄົງກະຍັງມີງົບຢູ່ ກະຊິຊື້ເຫຼັກຕະປູ ເພາະວ່າຖ້າທາງອາຈານລາວເພິ່ນກະດົນ ເພາະວ່າເພິ່ນກະຢາກເຮັດເຮືອນນີ້ແຫຼະນະ ຢາກເຮັດ. ເອົາ ຫຼັງຈາກທີ່ຊື້ເຫຼັກຕະປູຮຽບຮ້ອຍແລ້ວພີ່ນ້ອງ ກະຊິເດີນທາງກັບແລ້ວພີ່ນ້ອງເອີຍ. ກັບໄປມອບເຫຼັກຕະປູໃຫ້ຊ່າງເພິ່ນເນາະ ເພາະວ່າເພິ່ນກະຊິຕອກນີ້ແຫຼະພີ່ນ້ອງ ເພາະວ່າເຫຼັກຕະປູໝົດ. ວ່າຊິຖ້າທາງບ່າວເພິ່ງ ເພິ່ນກະຍັງຄາວຽກຢູ່ບ້ານຢູ່ ເພາະວ່າສົ່ງສະການຂອງພໍ່ບ່າວຈັນນີ້ແຫຼະພີ່ນ້ອງ. ເອົາ ບ່າວບຸນຄົງກະສະແດງຄວາມເສຍໃຈນຳບ່າວຈັນເດີເນາະ ເພາະວ່າບ່າວບຸນຄົງກະ ໂອ້ຍ ບໍ່ມີເວລາຊິໄປນາ. ທີ່ເຮົາແກ້ໄດ້ ເຮົາກໍຕ້ອງແກ້ເນາະພີ່ນ້ອງ. ຄັນວ່າຖ້າເພິ່ນ ຖ້າອັນນ່າ ບ່າວເພິ່ງເພິ່ນຂຶ້ນມາກະ ໂອ້ ຍັງພໍແຮງ ກໍເລີຍແບບບ່າວບຸນຄົງວ່າ ບ່າວບຸນຄົງກໍຍັງມີຢູ່ງົບ ກະຊິຊື້ເຫຼັກຕະປູນີ້ແຫຼະ ສິ່ງທີ່ຂາດ ແລ້ວກະບ່າວບຸນຄົງກະຊິຊື້ເນາະ. ເອົາ ພາບມາບັດນີ້ກໍຮອດເຮືອນແລ້ວເນາະ. ພຸ້ນ ນ້ອງໄຊກຳລັງຕັກນ້ຳກັບ ພຸ້ນ ສະບາຍດີເດີ ໂດຍ ພຸ້ນ ຕັກນ້ຳຊ່ອຍ ເພາະວ່າແມ່ເຖົ້າເພິ່ນກະບໍ່ສະບາຍພີ່ນ້ອງເອີຍ ກະບໍ່ໄດ້ກິນເຂົ້າສາມມື້ ສີ່ມື້ນີ້ແລ້ວເນາະ ໄຊເນາະ. ແມ່ເຖົ້າ ອັນນ່າ ແມ່ຍ່າເພິ່ນບໍ່ໄດ້ກິນເຂົ້າ ແມ່ຕູ້ບໍ່ໄດ້ກິນເຂົ້ານະ ກະມີແຕ່ວ່າບ່າວບຸນຄົງກະຊິເບິ່ງແບບນີ້ແຫຼະພີ່ນ້ອງ. ບ່າວບຸນຄົງກະ ຕັກນ້ຳພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບເນາະ ອັນນ່າ ບໍ່ໄດ້ຖ່າຍໃຫ້ FC ເບິ່ງແມ່ເຖົ້າເນາະ. ໃຊ່ ກະຄືວ່າລະແບບ ອີ່ຕົນລາວຈ່ອຍແຮງອີ່ຫຼີພີ່ນ້ອງ. ໄປ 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 ກັບແລ້ວບັດນີ້ພີ່ນ້ອງ. ໄປພີ່ນ້ອງ ຂຶ້ນນັ້ນ ໄປ. ນີ້ເປີດຄລິບ ເປີດພາບມາ ບາດນີ້ກໍຢູ່ເຮືອນຕົ້ນກ້າຄືເກົ່າເນາະພີ່ນ້ອງ. ຫຼັງຈາກເຮົາຊື້ເຫຼັກຕະປູລຽບຮ້ອຍແລ້ວພີ່ນ້ອງ ຊື້ຢູ່ບ້ານດົງນີ້ ຊື້ 3 ໂລພີ່ນ້ອງ ວ່າຊິໃຫ້ອັນນ່າ ຊ່າງເພິ່ນນີ້ແຫຼະ ອັນນ່າ ຊິມອບໃຫ້ ມາກັບນ້ອງດາວເນາະ. ສະບາຍດີ ໂດຍ ແລ້ວກໍມານຳຄົນນ້ອຍ ເພາະຄົນນ້ອຍກໍບໍ່ສະບາຍນະ ວ່າຊິພາໄປເຊໂປນນີ້ແຫຼະພີ່ນ້ອງ. ແຕ່ຄືນນີ້ກໍຮາກ ແລ້ວກໍຖ່າຍເຈັບທ້ອງນີ້ແຫຼະພີ່ນ້ອງ. ກະບ່າວບຸນຄົງກໍວ່າຊິເບິ່ງກ່ອນ ເບິ່ງກ່ອນມື້ນີ້ ແຕ່ວ່າຕະຫຼອດເລີຍ ບ່າວບຸນຄົງກໍເລີຍແບບວ່າຊິພາໄປໂຮງໝໍກ່ອນ ເພາະວ່າຢ້ານຈ່ອຍແຮງພີ່ນ້ອງ. ພາລູກໄປໂຮງໝໍກ່ອນ ຊິມອບເຫຼັກຕະປູໃຫ້ເພິ່ນເນາະ ແລ້ວກະຊິໄປໂຮງໝໍນີ້ແຫຼະພີ່ນ້ອງ. ມາ ຕົ້ນກ້າກະຢູ່ອັນນັ້ນບໍ່ ຍັງໄປຮຽນບໍ່? ໂດຍ ເອົາເຫຼັກຕະປູໃຫ້ເພິ່ນ ເອົາເຫຼັກຕະປູໃຫ້ຊ່າງເພິ່ນເດີ. ໂດຍ ນະ ຕົ້ນກ້າກໍມາກິນເຂົ້າຄາວດຽວກໍໄປ. ໂດຍ ນະ ໂອ້ ໂທ້ ຈວດຈາດແຮງອີ່ຫຼີ ຊ່າງນີ້ກະ ຮຽບຮ້ອຍແລ້ວ. ສະບາຍດີເດີພໍ່ຕູ້. ໂດຍ ມິດ ໂດຍ ວ່າຊິໃຫ້ເຫຼັກຕະປູຊ່າງເພິ່ນ ແລ້ວກະເຮົາກະຊິໄປໂຮງໝໍນີ້ແຫຼະ ພາລູກໄປໂຮງໝໍກັນ. ແມ່ນ ເຈັບທ້ອງ ເຈັບທ້ອງກະຮາກ ຮາກເຈັບທ້ອງຫັ້ນນະ. ບັນຍາກາດນີ້ກະ ອໍ ແຕ່ຄືນນີ້ ແຕ່ວ່າຂ້ອຍກໍວ່າເບິ່ງກ່ອນນະ ເບິ່ງມື້ນີ້ກໍຄືເກົ່າ ເບິ່ງ ຈ່ອຍລົງ. ສະບາຍດີລຸງ. ຈັກມື້ແລ້ວ? ສະບາຍດີປ້າລຸງລູກ. ສະບາຍດີເບິ່ງ. ສະບາຍດີ ສະບາຍດີຫຼານ. ເອົາໃບມືເພິ່ນ. ໄປໂຮງໝໍເນາະ. ໂດຍ ໄປໂຮງໝໍເນາະ. ໄປສັກຊາ ເນາະ ໄປໂຮງໝໍເນາະ. ດີຊະ. ເຫັນແລ້ວເຮືອນຕົ້ນກ້າ ເຫັນແລ້ວ. ເຫັນເຮືອນຕານີ້ບໍ່? ງາມ ງາມໄດ້ເຮືອນຕົ້ນກ້າໄດ້ ຕົ້ນກ້າແມ່ນ ເນາະ. ຊິນຢູ່ເນາະ ເສົ້າຢູ່ພີ່ນ້ອງ. ຮາກແລ້ວກໍເມື່ອຍເລີຍ. ແມ່ນ ເມື່ອຍແລ້ວ ເຂົ້າກໍບໍ່ໄດ້ກິນເລີຍ. ບໍ່ໄດ້ກິນເລີຍເຂົ້າ. ມັນເມື່ອຍ ທ້ອງຖ່າຍນີ້ນະ. ທ້ອງຖ່າຍ ໄຂ້ແດ່ ທັງຮາກນະ ທັງຮາກ ເມື່ອຍຮາກນະ. ຮາກຄືນນີ້ກໍສອງສາມເທື່ອ ສີ່ເທື່ອພຸ້ນເນາະ ເພິ່ນແຈ້ງ. ກິນນົມກໍກິນບໍ່ໄດ້ ກິນລະຮາກ ກິນລະຮາກ. ຂ້ອຍກໍວ່າເບິ່ງກ່ອນວ່າ ຄັນວ່າໄຂ້ໆແດ່ ບັດດຽວນີ້ກໍຍັງບໍ່ເຊົາຢູ່ ກໍຊິພາໄປໂຮງໝໍກັນ. ໄປໂຮງໝໍໃຫ້ເຂົາສັກ. ໂດຍ ມີແຕ່ໃຫ້ອັນນ່າ ແພດເພິ່ນເບິ່ງ ສັກຢານີ້ແຫຼະ ສັກຢາ. ໂອ້ ໄວເນາະເພິ່ນເຮັດເນາະ. ຈັກໜ້ອຍກໍແລ້ວ ໄດ້ຂຶ້ນເຮືອນໃໝ່. ໂດຍ ສາທຸລູກ. ສາທຸ. ເອົ້າ ນີ້ເຮົາກໍຊິໄປກ່ອນເດີ. ໂດຍ ໂດຍ ໄປ ໄປ ເອົາ ໂດຍ ໂດຍ ຢູ່ດີມີແຮງ ລະມັດລະວັງເນາະ. ໂດຍ ໄປໃຫ້ຕະຫຼອດປອດໄພເດີ. ໄປ ໄປ ຂອບໃຈ. ເອົາ ເປີດພາບມາບັດນີ້ກໍຢູ່ຮອດຢູ່ຄລີນິກແລ້ວພີ່ນ້ອງ. ສະບາຍດີ. ໂດຍ ສະບາຍດີປ້າລຸງລູກ. ສະບາຍດີປ້າລຸງລູກ. ສະບາຍດີ. ໂດຍ ສະບາຍດີ ສະບາຍດີໆ ໂດຍ ສະບາຍດີເດີ ນີ້ເພິ່ນເຂົາຊິເຈາະເລືອດເພິ່ນແຫຼະ ຈັ່ງໃດນີ້ ສັກຢາກ່ອນເຂັມໜຶ່ງ ທ່ານໝໍເພິ່ນວ່າ ສັກຢາແລ້ວກໍເອົາຢາໃຫ້ກິນຢາເນາະ ເມື່ອຍບໍ່ລູກ? ເມື່ອຍບໍ່? ເມື່ອຍບໍ່? ໂດຍ ເມື່ອຍບໍ່? ເປັນຫວັດແດ່ ໂດຍ ໂດຍ ນີ້ເຫັນ ບາດນີ້ ສັກເປັນທີ່ຮຽບຮ້ອຍແລ້ວພີ່ນ້ອງ ໂອ້ຍ ແພງເດ້ ນີ້ ເຫັນ ໂອ້ຍ ນຸດດາ ບາຍ ເຈັບແລ້ວບາດນີ້ ໂອ້ຍ ອ້າວ ບາດນີ້ສັກເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຢາກໍໝົດ 200,000 ປາຍ 200,000 ທັງສັກທັງໃສ່ຢາ ກະຊື້ຢາກິນກະ 240,000 ນີ້ແຫຼະ ໄຫ້ແລ້ວພີ່ນ້ອງ ໂອ້ຍ ເຊົາແລ້ວ ນາງ ເຊົາແລ້ວລູກ ເຈັບບໍ່ລອຍ? ເຈັບບໍ່? ເຈັບບໍ່? ສົບຈົນດຳພີ່ນ້ອງ ຈົນຕົກໃຈເດ້ ມັນເອົາມືອອກເລີຍ ໂອ້ ເຈັບບໍ່? ເຈັບ ເຈັບ ອ້າວ ບາດນີ້ເຮົາກໍຊິເມືອເນາະ ພັກຜ່ອນຢູ່ເຮືອນນີ້ແຫຼະເນາະ ໄປ ເຮົາກໍກັບແລ້ວບາດນີ້ເນາະນາງເນາະ ເມືອເນາະ ເພາະວ່າ ມາຮອດເຮືອນກະ ໂອ້ ນ້ອງໄຊເພິ່ນໜຶ້ງເຂົ້າພີ່ນ້ອງເອີຍ ໜຶ້ງເຂົ້າຖ້ານີ້ແຫຼະ ເບິ່ງເພິ່ນກ່ອນ ໂອ້ ໜຶ້ງເຂົ້າ ນ້ອງໄຊ ສະບາຍດີເດີພີ່ນ້ອງ ເດີ ໜຶ້ງເຂົ້າ ບາຍ ໜັກ ເຮົາກໍຊິເອົາ ໂອ້ ເຂົ້າກໍເຕັມຫວດບາດນີ້ ອັນນັ້ນເດ້ ກໍຄືວ່າລະ ແຂກມາເນາະ ແຂກມາຢ້ຽມຢາມທາງຍ່ານ້ອງໄຊ ເພິ່ນກໍປ່ວຍ ເກືອບສາມຖ້ວຍນະ ບໍ່ ນັ້ນແຫຼະ ເຂົ້າຢູ່ເຮືອນຫັ້ນກໍມີແຕ່ເຂົ້າສານ ນີ້ ເຂົ້າສານ ເພິ່ນຊິຊຸກເອົາເມືອແຕ່ນັ້ນ ນີ້ເພິ່ນມາແຕ່ເຊົ້າ ມັນຈະເປື່ອຍ ໂອ້ຍ ດ່າກໍໄດ້ ໂອ້ຍ ນາງ ນາງ ເປັນແນວໃດ? ສະບາຍດີ ສະບາຍດີປ້າລຸງເບິ່ງ ສະບາຍດີບາດນີ້ ເອົາ ສະບາຍດີ ສະບາຍດີ ສະບາຍດີເລີຍ ໂອ້ ຫາມາແຕ່ສັກຢາພີ່ນ້ອງເອີຍ ແຂງເລີຍ ໃສ່ ເຈັບບໍ່? ເຈັບບໍ່ເລີຍ? ເຈັບບໍ່? ເຊັດມີຈັງນະແກ ເຊັດມີຈັງ 15,000 ເອີ ເອົາຫັກ ອີ ງາມອີ່ຫຼີນາງເອີຍ ກອງກັງ ກອງກັງ ໃສ່ງົວແລ້ວກັນ ກອງກັງ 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 ສະແລ້ວຜົມ ຄືຊື່ແຊມພູ ຄືຍັງບໍ່ໄດ້ສະຜົມ ກໍຍັງບໍ່ທັນສະແຫຼະ ມັນສະກັນຄ່ຳ ແລ້ວ ແລ້ວຫົດຜັກຫົດຫຍ້າ ແລ້ວ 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 ໂດຍ ຍັງໜຶ້ງເຂົ້າດຽວນີ້ ໂດຍ ຫົດ ມາກໍຫົດຕະຫຼອດ ມາກໍຫົດ ໄປຫົດ ຫົດ ສະບາຍດີ ສະບາຍດີ ບາຍບາຍ ບາຍບາຍເລີຍ ບາຍບາຍ ແຕ່ແດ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 ່ ຍັງຂີ້ດື້ຢູ່ ເບິ່ງແຂ້ວ ເບິ່ງແຂ້ວ ເບິ່ງແຂ້ວກັນ ເບິ່ງແຂ້ວກັນ ໂອ້ ແຂ້ວນີ້ ນີ້ແຂ້ວນີ້ ໂອ້ ເປັນຫຍັງຈັບໂທລະສັບພໍ້ອີກບາດນີ້ ໂດຍ ເບິ່ງແຂ້ວ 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 ເອີຍ ຫຼັງຈາກທີ່ເພິ່ນຫົດຜັກແຕ່ພຸ້ນແລ້ວພີ່ນ້ອງ ກະຊິຫົດຜັກຢູ່ນີ້ແຫຼະ ຜັກແມ່ຍ່າເພິ່ນນີ້ແຫຼະ ຜັກນ້ອງໄຊຄືເກົ່າຫັ້ນລະ ແຕ່ວ່າເພິ່ນເຮັດຢູ່ນີ້ເນາະ. ນີ້ເຮົາສ່ວນຫຼາຍກະກິນຢູ່ນີ້ແຫຼະ ຜັກຫຍ້າແມ່ນຫຍັງ ເພາະວ່າຢູ່ນີ້ໃຫຍ່ແລ້ວ ເພິ່ນກະກຳລັງ ນີ້ ແຕ່ລະມື້ກະແບບນີ້ແຫຼະນ້ອງໄຊ ແຕ່ວ່າເຮົາບໍ່ໄດ້ຖ່າຍຕະຫຼອດເນາະ. ບາງມື້ເຮົາກໍຖ່າຍ ບາງມື້ເຮົາກໍບໍ່ໄດ້ຖ່າຍເນາະ. ເພິ່ນກະເຮັດວຽກນີ້ແຫຼະ ຊ່ອຍພໍ່ຊ່ອຍແມ່ ຫຼັງຈາກເລີກໂຮງຮຽນເພິ່ນກະແບບນີ້ແຫຼະພີ່ນ້ອງ. ພໍດີເຮົາມາແຕ່ສັກນ້ອງຊາຍ ນ້ອງສາວເພິ່ນນະ ສັກນ້ອງເພິ່ນ ແລ້ວກະມາ ກະເພິ່ນໜຶ້ງເຂົ້າ ໜຶ້ງເຂົ້າແລ້ວກະຫົດຜັກ. ຄືຕາເຖົ້າຕະກີ້ ແທ້ໆ ເຖົ້າກີ້ ເອັດກຸກັນເລີຍເຖົ້າຊະ. ແມ່ນໆ ຢ້ຽມ ເຖົ້າຈຸໂລດາວອາຍ. ພໍ. ໂອ້ ໝາກແຕງເຈົ້າໃສ່ ເປັນດອກແລ້ວໄດ໋ໃສ່. ເຈົ້າຄືບໍ່ເອົາອັນນັ້ນໂຕ ແມ່ນຫຍັງກໍ ໄມ້ຫັ້ນເດ້ ຊິງເກີມັນນະ ຄືບໍ່ເອົາຊິງເກີມັນເດ້ ເຫັນ ບໍ່ໄດ້ເອົາ ບໍ່ໄດ້ໄປຕັດຊິງເກີ. ຕັດໄມ້ຫັ້ນເດ້ ແລ້ວກໍເຮັດໃຫ້ມັນຂຶ້ນນີ້ນະ. ກິ່ງໄມ້ ກິ່ງໄມ້. ແມ່ນ ກິ່ງໄມ້ຫັ້ນລະ ເຈົ້າກໍບໍ່ຮູ້. ນີ້ ໂອ້ຍ ບໍ່ໄດ້ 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 ກິ່ງໄມ້ມັນຊິງເກີ. ຕັດກິ່ງໄມ້ ແລ້ວກະສະລາມນີ້ແຫຼະ ໃສ່ຢູ່ຫັ້ນ ແລ້ວກະມັນຂຶ້ນແລ້ວເປັນໝາກງາມໃສ່. ນີ້ຄືແບບນີ້ໃສ່ ນີ້ເຫັນ ແບບນີ້ແຫຼະ. ນ້ຳເຫຼືອກໍຫົດຕໍ່. ນ້ອງຕາຈ້າມາຫອຍ. ນີ້ ຫົດຢູ່ເທິງນີ້ລູກ. ແມ່ນແຫຼະ ຢູ່ນີ້ແຫຼະ. ປຽກແລ້ວ. ຫົດອີກ ຫົດໃຫ້ໝົດເລີຍນ້ຳຕົວນະ. ໝົດແລ້ວ. ໝົດແລ້ວ. ແມ່ນ ໄປແລ້ວພີ່ນ້ອງ. ເອົາ ນີ້ ຫົວຕົວນີ້ອີກຈັ່ງໃດ ມີແຕ່ຫອມເປ້ແຫຼະຢູ່ນີ້ ບໍ່ມີຫຍັງ ມີແຕ່ຜັກຫອມເປ້ນີ້ແຫຼະ. ເອົາ ກະສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງເນາະ FC ໝົດທຸກທ່ານທີ່ຕິດຕາມ ແລະ ຮັບຊົມຂອງຊ່ອງບ່າວບຸນຄົງເນາະ. ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີໝົດທຸກທ່ານເດີ. ສຳລັບຄລິບນີ້ບ່າວບຸນຄົງກາບຄຳວ່າສະບາຍດີເດີ.